ບໍ່ໄດ້ມີຄວາມແທ້. ໂອ້ ກໍໝູ່ລຸ້ນດຽວ ລູກແລ່ນຍາກເນາະ. ວ່າຕາມໃຈໃຫ້ລີອິນ. ອີ່ຫຼີ. ນ້ອງແຕ່ຫາກໍ 22 ປີເນາະ. ສ່ຳນີ້ແລ້ວພໍເອົາລູກເນາະ ພໍດີ ເອົາກໍໄດ້ ບໍ່ເອົາກໍໄດ້. ຂ້ອຍ 27 ປີ ຍັງອີກ 3 ປີ ຂ້ອຍກໍຮອດ 30 ແລ້ວ ຂ້ອຍເຖົ້າແລ້ວ. ເບິ່ງຂ້ອຍ 40 ແລ້ວ ຂ້ອຍຍັງບໍ່ເຫັນໂມ້. ເຈົ້າ 30 ເທົ່າໃດ? 38 ແລ້ວ. 30 30 ຖ້ວນ. 38 ແລ້ວຂ້ອຍນະ. ບ່າວບອດ 33. ບ່າວບອດ 33 ນີ້ຊິ 40 ແລ້ວນະ. ເບິ່ງຫົວບໍ່ມີຜົມເສັ້ນດຳແລ້ວແທ້ຂ້ອຍນະ. ເອົາ ຄືເບິ່ງຕອນເຈົ້ານ້ອຍໆນະ ເຈົ້າເມືອຫຼິ້ນແຖວບ້ານຂ້ອຍນະ ຂ້ອຍຈົນ ເອົາ ພີ່ນ້ອງເນາະ ທາງນ້ອງໆເພິ່ນກະກິນເຂົ້າຢູ່. ງົວສອງໂຕເງິນ 20 ລ້ານ. ໃຜງົວສອງໂຕເງິນ 20 ລ້ານ? ບ່າວໂອຍຢາກໄດ້ເມຍຕອນນີ້ນະ. ແມ່ນຫຍັງ? ລຸງເຈົ້າຢາກໄດ້ຫຼືບໍ່? ບໍ່ວ່າດອກ ກຳລັງຊິໄດ້ໂທລະສັບນະ ໃຫ້ຄຸຍກັນກ່ອນຕິ. ບໍ່ຄຸຍກັນ ຮຽບຮ້ອຍ. ຄົນຢູ່ໃກ້ບໍ່ເພິ່ນວ່າ? ໃກ້ເພິ່ນຢູ່ແລ້ວນະ ເພິ່ນເລັງໄວ້ຢູ່ຕອນນີ້ນະ. ເຈົ້າພ້ອມບໍ່ນ້ອງແຕ? ພ້ອມບໍ່? ພ້ອມ ແນມລ້ຽງເຂົາໄດ້. ຄະແນມຫາເງິນແຕ່ງເອງຕິ? ບໍ່ ບໍ່ເອັມຊິແຕ່ງໃຫ້. ແມ່ນບໍ່? ລ້ານກີບແຕ່ງໃຫ້ຢູ່. ເອົາແລ້ວ ຜູ້ໃດເນາະບາດນີ້ ວາດສະໜາຜູ້ໃດຊິໄດ້ເງິນລ້ານກີບ ບໍ່ແອນເດີ. ຄຳບາດໜຶ່ງ ຫ້ວຍ ຖອຍກັນເດ້. ບໍ່ ຂ້ອຍເຫັນບ່າວໂອຍລາວຕັດຜົມແລ້ວນີ້ ລາວຄືໜ້າຕາຄືອ້ວນຂຶ້ນເນາະ. ບໍ່ ລາວອ້ວນໄດ໋ ຊ່ວງນີ້ລາວອ້ວນແຮງ ຮູ້ສຶກວ່າອ້ວນກວ່າຮອດ ອັນນັ້ນ ກິນນຳກັນແລ້ວເນາະ. ເອີ ສຽງໄວ້ໄດ້ສວຍຫັ້ນ. ມີດກໍງາມແຮງຢູ່ເນາະ ນ້ອຍໆ ຈັກເອົາມາໃສ່ໃຫ້. ຂ້ອຍວ່າມີດນີ້ຜ່ານການໃຊ້ງານມາອັນນັ້ນແລ້ວ ຢ່າງໂຊກໂຊນ ເປັນກິ້ວ. ແມ່ນ ຈະມີດຜູ້ຂາຍຊີ້ນ. ນ້ຳກິນມັນເບິດຍ້ອນໝ້າເຂົ້າເນາະ ນ້ອງບອຍເນາະ ເພາະໃດຕ້ອງໄດ້ໃຊ້ນ້ຳກິນໝ້າເນາະ. ອ້າວ ຄືຄົບບ່າວໂອຍແລ້ວບາດນີ້. ຢ້ານລາວອັນກິໂລ ລາວຕິດບ່າວບອດ. ນ້ອງໂອຍລໍໂທລະສັບນຳບ່າວແຊນເບິດມື້ມື້ວານນີ້ ມື້ນີ້ກໍໃຈຈົດໃຈຈ່ອຢູ່. ພຸ້ນຫຼາຍ ນ້ອງເຂີຍເພິ່ນຖ້າຈຸກຢູ່. ເອີ ບ່າວແຊນນານາແທ້ ບ່າວແຊນນານາແທ້ວ່າ ລໍບ່າວແຊນຢູ່ບໍ່ຕອນນີ້ນະ ລໍ ເຈົ້າ ບໍ່ເປັນແລ້ວມາປ່ຽນເອົາຂອງຂ້ອຍເດີ ແລ້ວກໍປຸ່ມເບົາ ທາງອັນ ທາງອັນ FC ເພິ່ນວ່າຕັ້ງຢູທູບໃຫ້ບ່າວໂອຍເລີຍເພິ່ນວ່າ. ນັ້ນເດ້ ຖ່າຍນ້ອງແຕ ຖ່າຍຕັ້ງແລ້ວ. ເຈົ້າຖ່າຍເພິ່ນບໍ່? ນັ້ນເດ້ ບໍ່ ຟ້າວໃຫ້ເພິ່ນຝຶກຫຼິ້ນໂທລະສັບເບິດຈັກໜ່ວຍສອງໜ່ວຍກ່ອນເນາະ. ດຽວນີ້ຕ້ອງໃຫ້ບ່າວໂອລິສອນ ເລື່ອງຢູທູບນີ້ໄດ້ຢູ່ບ່າວໂອລິນະ ເພາະແຕ່ວ່າຕົວເອງເພິ່ນບໍ່ມີຍອດວິວ ສອນໝູ່ເລີຍພັດ. ໄປນຳບ່າວໂອຍເບິດ. ເຮັດອັນນີ້ໃຫ້ແນ່ ທີແລກເອັມຮ້ອຍນີ້ ເງິນທອນບໍ່? ເອີ ຍາກໃດດຽວນີ້ ຕ້ອງຫຼາຍແພັກໃດ. ເອົາແລກ ເອີ ມັນເປັນແນວໃດນະ ອາການມັນນະ? ອາການ ມັນວ່າເນື້ອຫາ ເນື້ອຫາແບບໃດ? ເນື້ອຫາແບບວ່າບໍ່ສົມຄວນເດັກ. ເອີ ລົບຄລິບເດັກນ້ອຍອອກເບິດຕິ. ມັນເຊື່ອມໄວຟາຍຕົວນີ້ນະ. ໃຫ້ເຊື່ອມແດ່ ມັນບໍ່ເປັນຫຍັງດອກ ບໍ່ໄດ້ລົບຄລິບດອກເພິ່ນ. ຈັກໜ້ອຍມັນກໍປິດຊ່ອງຂ້ອຍ. ໄປບໍ່ອີກແລ້ວ ບໍ່ອີກຄັບ. ວັນທີ 12. ມັນປິດແຕ່ວັນທີ 12 ບໍ່ນີ້? ວັນທີ 12 ພຸ້ນມັນຍັງຍື່ນໄດ້. ເອີ ເດ້ ເອີ ວັນທີ 12 ເດ້ ເດ້ ເລີ່ມແຕ່ວັນທີ 12 ເຮົາຕ້ອງອັນນັ້ນ ເຕັມຮ້ອຍ. ບໍ່ ອັນ ລົບຄລິບເດັກນ້ອຍຖິ້ມ ແລ້ວກໍຖ່າຍຄລິບລົງປະມານສອງສາມຄລິບເດີ ຄລິບສັ້ນກໍໄດ້ ຄລິບສັ້ນປະມານ 2-3 ນາທີ ເພາະມັນບໍ່ເປັນຊັອດນະ. ອັນນີ້ມັນຈະຖ່າຍເດັກນ້ອຍເດີ ບັດນີ້ລາບກັບເດັກນ້ອຍໄດ໋ ເຫັນເດັກນ້ອຍນີ້ເທົ່າໃດແຮ່ງຖ່າຍ. ຂອງບໍລີກໍຍັງດອນເນາະ ຊ່ອງລາວ ເປັນນຳເດັກນ້ອຍໄດ໋ສ່ວນມາກ. ກໍບໍລີລະມັກຖ່າຍເດັກນ້ອຍເນາະ. ຮະ? ເວົ້າໄດ້ນ້ອງໂອຍ ລາວກິນບໍ່ອີ່ມ ລາວຊິໄປກິນໝູດິບນະ. ບໍ່ໄດ້ເນາະ. ຢ່າວ່າ ບ່າວໂອຍ ດິບເລີຍ. ປີ້ງ ດິບແລ້ວ. ເອົາແລ້ວ. ລາວຕຸ້ຍແຮງອີ່ຫຼີເດ້ດຽວນີ້ ບ່າວໂອຍ. ເພາະແຕ່ຂ້ານ້ອງລາວມາ ລາວມີແນວຢູ່ແນວກິນເດ້. ລາວໄດ້ກິນເຂົ້າ. ເວົ້າງ່າຍ ມີບ່ອນຢູ່ບ່ອນກິນແບບເປັນຫຼັກເປັນແຫຼ່ງລະ ຄົນເຮົາຈິດໃຈກໍດີຂຶ້ນໄດ໋ເນາະ. ຈັກແພັກນີ້? ສອງສາມແພັກແຫຼະ. ບໍ່ແມ່ນ ຢ້ານມັນບໍ່ໄດ້ຊ້ຳ ຢ້ານຍາກ ຢ້ານມັນບໍ່ໄດ້ຊ້ຳ. ຍື່ນນະ ຍື່ນໄດ້ຢູ່ ແຕ່ວ່າມັນຊິຜ່ານຫຼືບໍ່ອີກເລື່ອງ. ລອງຍື່ນເບິ່ງ. ຍື່ນນະ ຍື່ນເປັນຢູ່ເນາະ. ຍື່ນອຸທອນຢູ່ແທ້ນະ ເພິ່ນຕິດໂທດນະດຽວນີ້ນະ. ຖ້າແມ່ນເປັນຄົນກັບຕຳຫຼວດກຳລັງໃສ່ກະລັບມືນະດຽວນີ້ນະ. ຮູ້ວ່າຊີວິດຫຼືບໍ່ວິດນະ ເຂົາຢູ່ໃນການສືບສວນນະ ວ່າເຈົ້າກະທຳຄວາມຜິດຫຍັງຫັ້ນນະ. ຄົນກໍໄດ້ ປິດໄວ້ແມ່ ມາພາຈັ່ງບໍ່ລີ ມັນລັກເຊື່ອມເອງໝົດເລີຍ. ແມ່ນຫວາ? ຂ້ອຍຫາກບໍ່ໄດ້ລົງດອກ ປິດຂອງໃສ່ຕົວນີ້. ມັນລັກເຊື່ອມເອງ ມັນເຄີຍເຊື່ອມເນາະ. ມັນເຄີຍເຊື່ອມ ສະຫຼາດເລີຍ. ປີ້ງສອງສາມຕອນ ບ່າວແອນຍາດກິນເບິດອັນນີ້. ນີ້ແຫຼະ ສ້າງຢູທູບຂອງແທ້ພີ່ນ້ອງເອີຍ. ໃຜມີຫຍັງມາຫາເພິ່ນໄດ້ ເພິ່ນວ່າ ມີແຕ່ບໍ່ສາມາດໄດ້ເງິນໃນເຟສ ວ່າຕອນນີ້ຍອມຕອນນີ້ ເພິ່ນວ່ານະ. ຍອມຈົນບໍ່ລົງເຟສຂ້ອຍນະ. ຂ້ອຍກໍບໍ່ໄດ້ລົງໄດ໋ທີນີ້ນະ ໂດນໆລົງເທື່ອໜຶ່ງ. ໄປຫານ້ອງແຕກັນເລີຍດີກວ່າ ໄປ ໃຫ້ນ້ອງ ໃຫ້ນ້ອງ. ກິນຫຼາຍແຮງຈົນມາຍາດກິນນຳນ້ອງ. ຕຸ້ຍອີ່ຫຼີເດນີ້ນະ. ບໍ່ ແຕ່ເຈົ້າ ໃສ່ຊົງເສື້ອໃຫຍ່ບໍ່ແມ່ນຕຸ້ຍ. ແຕ່ເຈົ້າສອງຄົນກັບອ້າຍມັກຫຍອກກັນແຮງ. ແມ່ນ. ແຕ່ກີ້ກໍມັກຫຍອກກັນແບບນີ້ວ່າແຕ່ຍັງນ້ອຍ ແຕ່ແດງໆ ຫຍອກກັນເນາະ. ບໍ່ຈື່ບໍ່? ວ່າທີ່ແມ່ລູກອ່ອນ. ເອົາ ອັນ ອ້າຍຖາມນີ້ ສົມມຸດວ່າເຈົ້າທ້ອງອີ່ຫຼີເດ ເຈົ້າດີໃຈຫຼືເສຍໃຈ? ຍັງຄຳຕອບບໍ່ຖືກບໍ່? ຫຼືວ່າໄດ້ກໍເອົາ ບໍ່ໄດ້ກໍບໍ່ເອົາ ແບບນີ້ບໍ່? ລາວນັ້ນໄດ໋ ບາງຄົນນີ້ຄິດບໍ່ຢາກໄດ້ກໍມີໄດ໋ເນາະ ບ່າວແອນ. ແມ່ນ ຂ້ອຍຢາກໄດ້ຂ້ອຍນະ. ເວົ້າພຽງບ່າວແອນຂອງຄົນບໍ່ໄດ້ມີຄວາມແທ້ ຂອງເຂົາໝູ່ລຸ້ນດຽວ ລູກແລ່ນຍາກເນາະ. ເວົ້າຕາມໃຈໃຫ້ລີອິນ. ອີ່ຫຼີ. ນ້ອງແຕຫາກໍ 22 ປີເນາະ. ຊ່ຳນີ້ແລ້ວພໍ່ລູກເນາະ ພໍດີ ເອົາກໍໄດ້ ບໍ່ເອົາກໍໄດ້. ຂ້ອຍ 27 ປີ ຍັງອີກ 3 ປີ ຂ້ອຍກໍຮອດ 30 ແລ້ວ ຂ້ອຍເຖົ້າແລ້ວ. ເບິ່ງຂ້ອຍ 40 ແລ້ວ ຂ້ອຍຍັງບໍ່ເຫັນໂມ້. ເຈົ້າ 30 ເທົ່າໃດ? 38 ແລ້ວ. 30 30 ຖ້ວນ. 38 ແລ້ວຂ້ອຍນະ. ບ່າວບອດ 33. ບ່າວບອດ 33 ນີ້ກໍ 40 ແລ້ວນະໝໍ. ເບິ່ງຫົວບໍ່ມີຜົມເສັ້ນດຳແລ້ວແທ້ຂ້ອຍນະ. ເອົາ ຄືເບິ່ງຕອນເຈົ້ານ້ອຍໆນະ ເຈົ້າເມືອຫຼິ້ນແຖວບ້ານຂ້ອຍນະ ຂ້ອຍຈົນເຖົ້າແລ້ວ. ເຖົ້າ ຕັ້ງແຕ່ຈົນເຖົ້າທັນ. ຕັ້ງແຕ່ເຖົ້າທັນ ຂ້ອຍເວົ້າເດ້. ເອົາ ແຕ່ກີ້ລາວມັກເມືອຫຼິ້ນໄດ໋ ລາວຂີ່ລົດກັບໝູ່ລາວແຫຼະ ເດັກນ້ອຍເນາະ. ຈຳໄດ້ບໍ່ນ້ອງແຕ ບ່າວລີ? ຈຳໄດ້. ລາວນ້ອຍໆ ລາວດຳເດ້ແຕ່ກີ້ໄດ໋. ອັນນີ້ເຫັນໄດ໋. ເອົາແລ້ວ ເວົ້າວ່າບ່າວລີດຳ ດຳ ຊ່ຳເວົ້າວ່າໂອ້ຍ. ເອົ້າ ຂີ່ລົດຄືວ່າໄກໆ ຄືໄປຮອດອັນນັ້ນ. ໄປຕາມຂະບວນການເດັກນ້ອຍຫັ້ນແຫຼະ. ເອົາ ໄປເລາະ ນຳທາງການ ໂອ້ ເນາະ ທາງກີນ ມັນໄກ ບໍ່ຢາກຮອດ. ໂອ້ ບໍ່ໄດ້ໄກເນາະນ້ອງແຕ. ພີ່ນ້ອງເຂົາທາງໂນ້ນ ເພາະວ່າມັນ ທາງນັ້ນມັນຊິມີອັນ ບ້ານເດື່ອເດ້ແຕ່ກີ້ ສົງການເພິ່ນລັດໄປທາງນັ້ນ. ບ້ານເດື່ອເພິ່ນ ເຄີຍໄປບໍ່? ງານສົງການບໍ່? ບໍ່ໄດ້ໄປຫຼິ້ນສົງການ. ເຂົາປິດກ່ອນບໍ່ຈັກ ຕາມເຈົ້າໃຫຍ່. ນ້ອງບອຍອັນນັ້ນໂລດ. ບອຍອຶ້ງ ອຶ້ງ ອຶ້ງເມຍລາວໄປເລາະ. ນ້ອງແຕ ນ້ອງແຕທຳໄມມັກເລາະທາງນີ້ ນ້ອງບອຍ? ເຫັນນ້ອງບອຍຍັງໄປ. ແໝ ລາວໄປເລາະ ແກງຫົວ ໄປເລາະ ໄປຕາມຂະບວນການໝູ່ລາວ ແຕ່ຍັງເດັກນ້ອຍພຸ້ນເນາະ. ນ້ອງບອຍກັບນ້ອງແຕເຫັນກັນໃສ ອ້າຍຍັງບໍ່ໄດ້ຖາມຈັກເທື່ອນີ້ນະ. ບໍ່ ເຫັນກັນໃສ? ຕອບເລີຍແມ່. ຍັງບໍ່ໄດ້ຖາມເລີຍນ້ອງບອຍນີ້. ຕອບແມ່ເຈົ້າ. ບໍ່ ເຫັນກັນໃສ? ເອົ້າ ເອົາຄວາມຈິງ. ໄມ່ຕອບ. ຕອບດູ. ຕອບເລີຍ. ບໍ່ ໄປເຫັນກັນໃສ? ເວົ້າດູ ນ້ອງແຕເຫັນກັນໃສ? ບັງເອີນ. ເອົາ ບັງເອີນໃນໃສ? ເອົາ ເວົ້າດູ. ບັງເອີນເນາະ. ຮະ? ເຫັນກັນໃນໃສ? ເຮົາເມືອບ້ານ. ເມືອບ້ານໃດ? ລົງໃຕ້ ແລະເຫັນເພິ່ນເຮັດຫ້ອງນ້ຳ. ຕັ້ງແຕ່ໄປເຮັດງານ. ໄປເຮັດງານ ກໍໄດ້ໄປເຮັດງານ ເຮັດງານໄດ້ເດືອນໜຶ່ງ. ເຫັນກັນແລ້ວມັກກັນເລີຍ. ບໍ່ແລ້ວ ຈີບກັນກ່ອນແລ້ວ. ບໍ່ໄດ້ ຂ້ອຍເຫັນແລ້ວມັກແລ້ວ. ເອົາແລ້ວ ໃຜ ມັກກັນ? ໃຜມັກກັນກ່ອນ? ເອົ້າ ເວົ້າດູ ນ້ອງບອຍບໍ່? ໃຜບອກມັກກັນກ່ອນ? ເອົ້າ ເອີ ເອົາແບບນີ້ເລີຍ ໃຜບອກມັກກັນກ່ອນເນາະ? ເວົ້າດູ ແຕ່ວ່າໃຜບອກມັກ ໃຜບອກກ່ອນແລ້ວແມ່ນຜູ້ນັ້ນແຫຼະ. ເອົ້າ ຄັນຜູ້ໃດມັກຜູ້ໃດກ່ອນແຫຼະ ພໍ່ລູກອອກມາຈະຄືຜູ້ນັ້ນ. ໃຜບອກມັກກ່ອນ? ໃຜກໍນິ່ງກັນບັດນີ້. ໃຜເອົາ ເບິ່ງ ເຄີຍບອກມັກກັນຢູ່ບໍ່? ເອົາ ກໍເຄີຍຫັ້ນແຫຼະເນາະ. ເຄີຍບອກມັກກັນຢູ່ບໍ່ເອີຍ? ໃຜມັກກັນກ່ອນ ຕອນແລກໆຫັ້ນນະ? ຄິດຢູ່ ຄິດ. ອ້າວ ຈະບອກມັກກໍຍາກ. ນັ້ນເດ້ ໂອ້ຍ ຄືບອກວ່າເຫັນຜູ້ສາວລາວເອີ້ນໃຫ້ໂລດ. ໄປໃສນະ ຄິດຮອດລະຊິວ່າຊິ. ບໍ່ ໃຜບອກມັກກັນກ່ອນ? ເອົ້າ ມື້ແລກ ເອົ້າ ໃຜເອົາ? ຄັນຜົວໄປຊິສະແດງວ່ານ້ອງແຕເປັນຄົນບອກກ່ອນ. ບໍ່ນາ. ນ້ອງແຕບໍ່ ຫຼືນ້ອງບອຍ? ເລື່ອງບອກຮັກກັນນີ້ມັນບໍ່ມີອັນນັ້ນດອກ ມັນແບບວ່າເປັນການສະແດງຄວາມຮັກເນາະ. ແມ່ນ. ມັນໜ້າຮັກດີເດ້. ຄັນຂ້ອຍນີ້ ຂ້ອຍລວມເມຍຂ້ອຍ ຂ້ອຍມັກເຈົ້າເດ້ເຮີ້ຍ ຂ້ອຍນີ້ ເອົາຄວາມຈິງເລີຍຂ້ອຍນີ້ ບໍ່ ນ້ອງບອຍ. ອ້າຍຊິບອກສູດເມຍ ເມຍແພງເດີ ໃຫ້ເມຍແພງນະ. ນີ້ ກ່ອນນອນເຈົ້າຕ້ອງຫອມໜ້າຜາກ. ກ່ອນເຈົ້າຊິໄປວຽກໄປການນີ້ ເຈົ້າຕ້ອງຈັບແກ້ມມາແລ້ວຫອມ. ຄືເຈົ້າບໍ່ ຄືເຈົ້າບໍ່? ຂ້ອຍຫອມໄດ໋ເຈົ້າ ເຈົ້າເຮັດໜັກ ຂ້ອຍວ່ານະ ເມືອພ້າວເມືອກາງເວັນ ເມືອຫອມເມຍ ຫອມເມຍ. ບໍ່ ສູດເມຍແພງ. ມັນເປັນການສະແດງຄວາມຮັກເນາະ. ຝຣັ່ງເຂົາແຮງ ໂອ້ຍ ເຂົາເຕັ້ນໄລ່ຈູບປາກກັນເລີຍ ຝຣັ່ງ. ມັນເປັນວັດທະນະທຳເດ້. ເອົາ ບອກນຳແມ່ ລຸ້ນຢູ່ນີ້. ຂ້ອຍເບິ່ງບ່າວໂອຍລາວກໍຄັກແທ້ໆ ນ້ອງເຂີຍຜູ້ນີ້ລາວວ່າ ຄັກແຮງລາວວ່າ ໄດ້ໃຈ ກໍພ້ອມ. ຈົບຍິ້ມຫຍັງອີກ ພາກັນຍິ້ມຫຍັງເດບາດນີ້. ເອົາ ຄັນບອກຈັກເທື່ອລະຈົບຄລິບກ່ອນ. ດຽວຂໍຈົບນະແມ່ນ. ຈົບກ່ອນເດີ. ນີ້ ຄັກແລ້ວ ຄັກແລ້ວ. ຕື່ມບໍ່ຫະ? ປ້າ ແຕ່ຫອບຢູ່ເຂົ້າໜີແລ້ວ. ຢ້ານຊູກະທິງກິນບໍ່ຈັກ. ນ້ອງໂອຍຫອບຕິບເຂົ້າມາໃຫ້ສາວເທືອງກິນແລ້ວ. ຄືເນາະ ລາວນຸ່ງຊົງເສື້ອນີ້ເນາະ. ໃຫຍ່ເນາະ ຫຸ່ນລະ ລາວຄົນຢອງເດ້. ສູ້ເດ້. ແຕ່ວ່າແຕ່ຂ້ານ້ອງແຕມານີ້ ລາວໄດ້ກິນເຂົ້າເຕັມເວລາແລ້ວ ລາວຕຸ້ຍບັດນີ້. ລາວກິນຫຼາຍ ກິນຫຼາຍ ເລີ່ມລ້ຽງບໍ່ໄຫວ ໃຫ້ບ່າວເອັນໄປລ້ຽງຊ່ອຍ. ກິນຫຼາຍກວ່າເຈົ້າບໍ່? ຫຼາຍກວ່າ. ຫຼາຍແຮງ. ໃນຢູ່ໃນກິນກໍມີຫຼາຍເນາະ. ຕ້ອງອັນນັ້ນແບບນີ້ພີ່ນ້ອງເນາະ ຕ້ອງໃຫ້ລາວໄປກ້ານກົບ ຄັນຍາມນັ້ນນະ. ລາວຍັງນອນຢູ່ພຸ້ນ ຕື່ນມາລາວມາແຕ່ເຊົ້າບໍ່? ເອີ ລາວອາບຢູ່ບໍ່ນ້ຳ? ເບິ່ງຊົງບໍ່ແມ່ນ ບໍ່ໄດ້ແມ່ນແນວແທ້. ໄປຖາມເອງເດີ. ຕ້ອງໃຫ້ລາວຄວາມສະອາດ ບໍ່ໃຫ້ລາວອັນນັ້ນ ໃຫ້ລາວອຸ່ນອູ່ກ່ອນ. ມື້ນີ້ຕົ້ນກ້ວຍນະ ຄວາມມັນເກັ່ງແຮງ ມັນປູຂຶ້ນມາ ແທງຂຶ້ນມື້ ຕັດມື້ນັ້ນເບິ່ງຂຶ້ນມາອີກເລີຍ. ຊິເອົາໄວ້ເດ້. ເກັ່ງອີ່ຫຼີ. ເອົາໄວ້ໂລດໂຕນີ້ ເອົາໄວ້ໂລດ ບໍ່ຕ້ອງປູກ. ເອີ ໂຕນີ້ນະເອົາໄວ້ແລ້ວ ຄັກແລ້ວໂຕນີ້. ໂຕນີ້ກໍເອົາໄວ້ໂລດນີ້ ຕິດເຮືອນນີ້ໃຫ້ຄັກນີ້. ກົງມັນເຂົ້າໃນເຮືອນເລີຍ. ເອີ ກິນເລີຍບໍ່? ປິດກິນເລີຍບໍ່? ເອົາແລ້ວ ໃຫ້ສຸກຄາຕົ້ນໂລດ. ບໍ່ເຫັນອ້າຍນີ້ນຸ່ງເສື້ອຂາຍາວຈັກເທື່ອ ແຕ່ເຂົາເອົາມາ. ນອກຈາກເພິ່ນອອກຂ້າງນອກເດ້. ເອີ ລາວບໍ່ມັກນຸ່ງເນາະ. ບໍ່ມັກເລີຍ ຢູ່ບ້ານແຮງບໍ່ໄດ້ໃສ່ ໃສ່ແຕ່ຖົງຕົວດຽວ. ໄປວຽກເນາະ ໄປ ແມ່ນວ່າໄປແບບໄປຕະຫຼາດບໍ່ ໄປຫຍັງບໍ່ນີ້. ເອີ ຕ້ອງຕຽມໂຕດີໆ ເທ່ໆ ຈັ່ງອອກຈາກເຮືອນໄດ້. ເອົາເດ ເຈົ້າເຫັນຄລິບບ່າວແສນບໍ່? ເຈົ້າ ເຫັນຄລິບ ບ່າວແສນຍັງບໍ່ມາ ບ່າວແສນຈົນອຶ້ງ ອຶ້ງເລີຍບໍ່ ບ່າວແສນນະ? ທາງນີ້ບອກຂ່າວດີແລ້ວ. ເອົາແລ້ວ ເອົ້າ ເພິ່ນຢ້ານໝູ່ກິນນຳເດ້ນີ້. ບໍ່ກິນນຳດອກ ຜູ້ໃດຊິກິນນຳແມ່ລູກອ່ອນເນາະ. ບໍ່ຍາກດອກ ນອກຈາກພໍ່ມັນ. ໂອ້ຍ ພໍ່ຈອບຢູ່. ເອົາໆ ດຽວບ່າວລີຊິເຊົາຖ່າຍນ້ອງແຕກ່ອນພີ່ນ້ອງເອີຍ ໃຫ້ນ້ອງແຕຮັບປະທານອາຫານກ່ອນ. ລາວອາຍ ແຕ່ຂ້າລາວມີຄົນນ້ອຍໃນທ້ອງນີ້ ລາວຢາກອາຍໄດ໋ ລູກພາອາຍ. ຄັນລູກພາຂີ້ໄຫ້ກໍໄຫ້ ເພິ່ນເວົ້າ. ຂີ້ຖີ່ນີ້ຂີ້ຖີ່ບໍ່ໄດ້ ຂີ້ຖີ່ແມ່ມານເນາະ ເພິ່ນວ່າແມ່ນບໍ່? ມັນຈຳຂຶ້ນໃຈ. ລູກເກີດມາສັ່ງ ແມ່ນບໍ່? ເພີ່ມເຕີມໄປ. ເປັນຫຍັງນະ? ໂອ້ ຍິ້ມໃສ່ກັນຊຸມື້ ແບບນີ້ກໍດີຕິພີ່ນ້ອງເນາະ. ເອົາ ໂອເຄ ໂອເຄ ບັດນີ້ໃຫ້ເຈົ້າກິນເຂົ້າໂລດ. ເບິ່ງ ເອົາ ພີ່ນ້ອງ ໃຫ້ນ້ອງແຕກິນເຂົ້າກ່ອນ ລາວຈັ່ງອາຍ ລາວຊິຍາດກັນກິນກັບອັນນ້ອງບອຍ. ເດ້ ຫັ້ນແມ່ເຖົ້າເຮັດຫຍັງນະ ມັນຟາດຫົວເຈົ້າໄດ໋. ໂອ້ຍ ແມ່ເຖົ້າຈັກເຮັດຫຍັງພີ່ນ້ອງເອີຍເນາະ. ຊ່າງຕໍແກ້ໄຂງານຮຽບຮ້ອຍເດ້ ຕົງເປະບາດນີ້ ຫຼັງຄາ ຕົວໃດມັນບໍ່ນັ້ນລະແກ້ໄຂ. ເອົ້າ ສະບາຍດີຊ່າງ. ເປັນໃດ? ສະບາຍດີ. ຕັດແປ້ນແລ້ວຊິຕໍ່ແປ້ນບໍ່? ໂດຍ. ໂອ້ ຕົວນັ້ນມັນຍາວກວ່າຕົວນີ້ເນາະ ເພາະວ່າມັນຊື້ຄົນລະເທື່ອ. ເອົາອັນແຈ້ງໆນັ້ນຕັດບໍ່ໄດ້ເນາະ. ໄມ້ ມັນໜຽວເດ້ໄມ້ນາງ. ຕົວນັ້ນມັນແຫ້ງແລ້ວ ຕັດງ່າຍ. ຕົວນັ້ນແຫ້ງກວ່າບໍ່? ມັນກໍໄມ້ອັນດຽວກັນຄັບ ແບບຢາງມັນອອກເບິດແລ້ວ ນີ້ມັນອອກມາໃໝ່. ເຈົ້າເຊື່ອວ່າແລ້ວວ່າຕັ້ງເສັ້ນບໍ່ໄດ້ຢາກພໍໃດໄມ້ເສັ້ນນະ. ຕັ້ງເສັ້ນແລ້ວບໍ່ໄດ້ພໍໄດ້ໄມ້ເສັ້ນນະ ວ່າຫຼາຍໆເນີ້ຍເນາະ. ຫຼາຍເຕີບ. ຖ້າໃຈຂ້ອຍຢາກແບບວ່າຢາກໃຫ້ ຕ້ອງຈ່າຍຂ້າງລະໂຕໄວ້ ແນວໃດກໍໄດ້ ເຮົາຕັ້ງເສັ້ນ. ບໍ່ໄດ້ຈ່າຍແລ້ວ ບໍ່ນັ້ນເບິດແລ້ວໄດ໋ບາດນີ້ ອົດອອກເບິດເລີຍ ຄົນບໍ່ໄດ້ຂຶ້ນຫຍັງ. ຕີເສັ້ນຊີ້ເນາະ. ເອົາໆ ມີແຕ່ວ່າປູແປ້ນນີ້ໃຫ້ມັນແລ້ວບາດນີ້ເນາະ. ຂຶ້ນມານັ່ງກິນເຂົ້າຢູ່ພີ້ເລີຍໄດ໋ບາດນີ້ ຂຶ້ນນັ່ງກິນເຂົ້າຢູ່ພີ້ເລີຍ. ຢ້ານວ່າລອງເບິ່ງໃນຕຽງອີກ ເນາະ ແມ່ນປ້າເນາະ. ຂຶ້ນນັ່ງກິນເຂົ້າຢູ່ພີ້ໄດ້ເລີຍເນາະ. ຊ່າງນອນໄດ້ບໍ່ນີ້? ຊ່າງນອນ ເພື່ອຊ່າງຄັນເມືອເຮືອນຫຼັງ ຄະແນນອັນປູແປ້ນໄດ້ກໍ ຢ້ານຕົກເນາະ. ພໍດີບໍ່ຊ່ຳນີ້? ນີ້ ສົມມຸດເຈົ້າຊິວ່າ ສົມມຸດວ່າເຮົາກໍ່ຂຶ້ນມາ ມັນກໍພຽງນີ້ ແລ້ວເຮົາກໍ ໂອ້ ເພື່ອເຮົາເທເຮົາຫຍັງເດ້ ໄດ້ບໍ່ເຈົ້າວ່າ? ງາມແລ້ວບໍ່ຊ່ຳນີ້? ງາມແລ້ວ. ເພາະວ່າເຮົາອ້ອມໄວ້ເບິດເດ້ ແຖວເສົານີ້ເຮົາອ້ອມໄວ້ ບໍ່ໄດ້ເຫັນ. ແມ່ນ ເຫັນແຕ່ເສົາພວກນີ້. ເຄື່ອງມືກໍໃຄແນ່ມີເນາະ ເພິ່ນຊື້ໃຫ້ອີ່ຫຼີອະຫຼໍ ຜູ້ເພິ່ນຊື້ໃຫ້ ຮະ ເພື່ອຫຼາຍຫຼັງ. ແມ່ນ ລາງເທື່ອເພິ່ນມີໂປຣເຈັກໃຫ້ເຮັດອີກ ເພິ່ນວ່ານະ ແຕ່ວ່າເພິ່ນກໍພັກຜ່ອນກ່ອນຫັ້ນແຫຼະ ບາງເທື່ອກໍ ພວກເງິນນີ້ເພິ່ນໃຊ້ຫຼາຍໃດ໋ ແຕ່ລະຫຼັງ 50-60 ລ້ານໃດ໋ ຄັນໃຫ້ເຮົາຫາເອງບໍ່ໄດ້ເນາະ. ໂອ້ຍ ເທົ່າລະ ນີ້ກໍໄດ້ ຫາໄດ້ທີ່ໃດ ມື້ 20 ພັນກໍຍັງຊິຕາຍແຫຼະ. ບັດຂຶ້ນເຮືອນນີ້ 30 ພັນກໍໄດ້ ຂຶ້ນເຮືອນນີ້ເຊີນພໍ່ບ້ານພໍ່ຫຍັງມາຈຸບເຈືອ ເພິ່ນກໍມາຈອບມາແນມຄອຍຊ່ອຍກັນຢູ່ໃດ໋ ເພິ່ນເບິ່ງຄົນແທ້ໃດ໋. ເພິ່ນມາຈອບເລື້ອຍ ເພິ່ນວ່າ ລາວກໍມາເບິ່ງ. ເຮົາວ່າເພິ່ນດີໃຈນຳເຈົ້າຢູ່ເນາະ. ແມ່ນ ໃຜກໍດີໃຈນຳຂ້ອຍໄດ໋. ແບບວ່າຍາຍເຄນເດ້ ຮູ້ຈັກລາວບໍ່? ບໍ່. ຍາຍເຄນນີ້ບັດຂຶ້ນເຮືອນເຈົ້າຕ້ອງໄປບອກລາວໃດ໋ ສ່ຽວເຈົ້າໄດ້ນະ ແມ່ນບໍ່? ໂອ້ຍ ສ່ຽວຢູ່ດອກ. ແມ່ເຖົ້າແອ ຄັນລາວອັນວ່າງມາໄດ້ເນາະ. ລາວບໍ່ປານໃດດອກນະ ແອ ພີອີບາງຈຸດໜັກນັ້ນ. ແມ່ນບໍ່? ຖິ້ມບໍ່ໄດ້ອັນນີ້. ໃຜ ລາວຢູ່ໃສຊະ? ສ່ຽວດຽວ ຂ້ອຍເມືອພັກຫັ້ນກິນຫັ້ນແຫຼະ. ແຕ່ວ່າຂ້ອຍໄດ້ຫຍັງກໍອັນນັ້ນຫາ ຂ້ອຍຖິ້ມບໍ່ໄດ້ ຜູ້ເພິ່ນເບິ່ງຂ້ອຍ ຂ້ອຍຍັງເວົ້າເດ້ຊະ. ບໍ່ໄດ້ແລ້ວ ແລ້ວກໍເຈົ້າຂອງສວນອ້ອຍ ເຮົາກໍຕ້ອງໄດ້ບອກເພິ່ນໄດ໋ນັ້ນກະ. ບອກຢູ່ດອກ ຄັນເຂົາຊິມາ ເດືອນລະເທື່ອກໍບໍ່ໄດ້ມາ. ເພາະວ່າມັນແບບວ່າເຮົາຢູ່ນຳເພິ່ນເດ້ ບອກ ຄັນເຮົາໄດ້ບອກແລ້ວນີ້ ມາບໍ່ມາກໍບໍ່ຈັກ ແບບວ່າ ແມ່ນ ມາລະຍາດເດ້. ໂທບອກກໍໄດ້ດອກ. ມາລະຍາດທາງສັງຄົມ ມາຜູກຄໍຕໍ່ແຂນ ຜູກຄໍຕໍ່ແຂນໄດ້ຢູ່ຫຼືວະ? ຊິເປັນໄປຊະ. ເຈົ້າພຸດເນາະ. ອ້າວ ເຈົ້າພຸດ ເຈົ້າພຸດ ຊິເປັນພຽງ ລາວເປັນພຸດໃດ ມາຢູ່ພີ້ ແຕ່ເອົາສາສະໜາພຸດຈະໄດ້. ຂ້ອຍກໍບໍ່ໄດ້ເປັນປອບເປັນກະ ເວົ້າເຈົ້າກໍໂອ້ຍ ໃຄຢູ່ຊັ້ນນະ ຜູ້ຫງຸດຫງິດໂລດ ຜູ້ຢູ່ນັ່ງຢູ່ອັນນັ້ນກິນນ້ຳຢູ່ ເວົ້າພື້ນວ່າ ມັນເພິ່ນໃຫ້ເຂົ້າຢູ່ແລ້ວ ຂ້ອຍບໍ່ເຂົ້າ. ຄືພໍ່ບ້ານພໍ່ຫຍັງເພິ່ນກໍວ່າແລ້ວແຕ່ເພິ່ນວ່ານະ. ພໍ່ບ້ານນີ້ກັບຂ້ອຍນີ້ບໍ່ໄດ້ເຂົ້າໃນບ້ານນີ້. ກະຫັ້ນເຂົາເຈົ້າເຂົ້າເບິດ. ຂ້ອຍກໍບໍ່ເຂົ້າ. ໂອເຄ ເອົາ ພີ່ນ້ອງເນາະ ໂອເຄ ພີ່ນ້ອງເນາະ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ບາດນີ້ຂອບບຸນຂອບຄຸນທັງເອື້ອຍຈູລີກັບແມ່ກົງວາລີ ທີ່ເຮັດອັນໃຫ້ ອັນນັ້ນເນາະ ໃຫ້ຜູ້ທຸກຍາກ ຈັ່ງໃດກໍຢູ່ດີມີແຮງພີ່ນ້ອງ.